ຕາດຄູເດີພີ່ນ້ອງ ປາກຊ່ອງ ໄດ້ມາຄັ້ງແລກ. ໂອ້ຍ ງາມຫຼາຍ ງາມຫຼາຍ. ອັນນີ້ເປັນທາງລົງເນາະ. ອັນນີ້ເປັນທາງລົງຕາດຄູ ໄປຊົມບັນຍາກາດຕາດຄູ. ມື້ນີ້ວັນສຸກ ພໍ່ອອກແມ່ອອກເຂົ້າມາບໍ່ຫຼາຍ ເໝາະສົມສຳລັບພະສົງເຮົາ. ຊິວໆ ຕາດຄູ ປາກຊ່ອງ ບໍລະເວນ. ນີ້ເດີ ຕາດຄູພີ່ນ້ອງ ໃຜບໍ່ເຄີຍເຫັນກະມາເດີ ເບິ່ງຄລິບນີ້ເອົາເດີພີ່ນ້ອງ. ສະບາຍດີເດີ ຕາດຄູພີ່ນ້ອງ. ຮັບຊົມບັນຍາກາດຕາດຄູ. ໂອ້ຍ ງາມຫຼາຍ ງາມຫຼາຍ ຫາກະມາເດ້. ມາຍ່າງສຳຜັດບັນຍາກາດຕາດຄູພີ່ນ້ອງ ມາເດີ. ນີ້ເປັນຢູ່ໃນຈຸດໃຈກາງຂອງແມ່ນ້ຳຕາດຄູ. ນີ້ຈະເປັນນ້ຳຕົກເພິ່ນ. ໂອ້ ງາມຫຼາຍ ງາມຫຼາຍ ປາກຊ່ອງແດນໜາວເດີພີ່ນ້ອງເດີ. ຜູ້ໃດບໍ່ເຄີຍມາກະມາໄດ້ເນາະ ຄັນມີເວລາ. ໂດຍສະເພາະປາກເຊເຮົາ ປາກເຊແຂວງຈຳປາສັກເຮົາ ກະມີເວລາກະມາຮັບຊົມບັນຍາກາດປາກຊ່ອງແດນໜາວ. ປາກ ອງແລໜາວ ສົມຊື່ເດີພີ່ນ້ອງ ສົມຊື່ ໜາວແທ້ໜາວວ່າ ຮອດເຂດປາກຊ່ອງ ຖືວ່າໜາວສົມຄຳລ່ຳລື. ໃຫ້ຍາດໂຍມເຂົາທີ່ມາທ່ຽວ ບັນຍາກາດເບື້ອງຈຸດທີສອງ ອັນນີ້ກໍຈຸດທີສອງຂອງການຊຸມນຸມ ກະຊິປະມານນີ້ ງາມທັງສອງເນາະ ງາມທັງສອງ ຈຸດຊົມວິວ ທິວທັດ ຕາດພູ ທີ່ປາກຊ່ອງແດນໜາວ. ພໍໄດ້ເຫັນຄລິບນີ້ກໍຝາກກົດໄລ້ກົດແຊແດ່ເດີຍາດໂຍມ ຫຼືວ່າທ່ານຜູ້ຊົມຜູ້ເບິ່ງຄລິບນີ້ເນາະ ຝາກກົດໄລ້ກົດແຊເນາະ ຕິດຕາມຊ່ອງຢູທູບອາດຕະມາ ເພື່ອຈະໄດ້ຮັບຊົມຄລິບຕໍ່ໄປ. ອັນນີ້ຈະເປັນກະຕູບນ້ອຍເນາະ ບ່ອນນັ່ງຫຼິ້ນສຳລັບນັກທ່ອງທ່ຽວ. ສະຖານທີ່ຕາດພູເໝາະສົມສຳລັບຍາດໂຍມເນາະ ມາພັກຜ່ອນຢ່ອນຄາຍ ມາຮັບຊົມບັນຍາກາດທີ່ຕາດພູ ມາກິນເຂົ້າກິນນ້ຳນີ້ເນາະ ຖືວ່າເໝາະສົມ ມາຮັບບັນຍາກາດ ເພື່ອຮັບສິ່ງໃໝ່ໆ ຜ່ອນຄາຍທາງດ້ານຈິດໃຈ. ນີ້ເປັນຈຸດທີສອງ ມ່ວນໆ ຈຸດທີສອງຂອງຕາດພູ ຈຸດທີໜຶ່ງ ຈຸດທີສອງ ແຕ່ວ່າງາມໝົດສອງພີ່ນ້ອງ ງາມໝົດສອງ. ອັນນີ້ເປັນກະຕູບນ້ອຍ ມາຖ່າຍບັນຍາກາດໃຫ້ຍາດໂຍມເພິ່ນເນາະ ມາເບິ່ງທິວທັດບັນຍາກາດທາງໃນຂອງຕາດພູ. ບໍ່ຮູ້ວ່າແຖວນີ້ເຂົາຫຼິ້ນໄດ້ຫຼືບໍ່ໄດ້ເນາະ ແຕ່ວ່າເຮົາບໍ່ໄດ້ຖາມເຈົ້າຂອງເຂົາ ບໍ່ໄດ້ຖາມພວກທີ່ເຂົາຢູ່ແຖວນີ້ເນາະ ວ່າເຂົາຫຼິ້ນໄດ້ບໍ່ ແຕ່ວ່າເຫັນໃນຄລິບຄືວ່າເຫັນເຂົາຫຼິ້ນເນາະ ແຖວນີ້ເນາະ ຫຼິ້ນນ້ຳ ຮັບຊົມບັນຍາກາດ ງາມ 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 ງາມຫຼາຍ. ໂອ້ ຄວາມງາມບາດຕາ ຄວາມດີບາດໃຈ. ຄວາມງາມມັນຈະເປັນຄວາມສຸກອີກແບບໜຶ່ງໃນການໄດ້ສຳຜັດທາງດ້ານຮ່າງກາຍ ຫຼືວ່າທາງດ້ານຈິດໃຈເນາະ. ທາງໃຈຈະໄດ້ມີຄວາມດີອົກດີໃຈ, ທາງກາຍກະເຊັ່ນກັນ. ທາງກາຍກະດີ ທາງກາຍກະໄດ້ສຳຜັດບັນຍາກາດ ຄວາມຮູ້ສຶກ ບັນຍາກາດທາງນີ້ກະເຢັນດີ ເໝາະສົມ ສົມຊື່ ສົມຄຳລ່ຳລືຫັ້ນແຫຼະ ປາກຊ່ອງແດນໜາວ ເມືອງປາກຊ່ອງແດນໜາວ ແຂວງຈຳປາສັກ ລາວໃຕ້ຂອງພວກເຮົາ. ກະຄລິບນີ້ຈົບລົງໄວ້ເທົ່ານີ້ເດີ. ເອົາ ຍາດໂຍມທ່ານໃດທີ່ເຫັນຄລິບນີ້ ຝາກກົດໄລ້ກົດແຊແດ່ເດີ ເພື່ອເປັນກຳລັງໃຈໃນການອັດຄລິບ ເຮັດຄລິບຕໍ່ໆໄປເນາະ. ຈະເລີນພອນ ສາທຸ. ເມືອ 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 ເຂົາຖ້າດົນ. ໄປ ຕອນນີ້ກະກຳລັງກັບເນາະ. ອັນນີ້ເປັນທາງຂຶ້ນຂັ້ນໄດ. ບ່ອນທາງຂຶ້ນ. ຂໍໃຫ້ທ່ານໂຊກດີ ເດີນທາງດ້ວຍຄວາມສະຫວັດດີພາບ ສາທຸ. ນີ້ຈະເປັນບັນຍາກາດທາງເທິງ ສາທຸ.